ສະບາຍດີພໍ່ແມ່ພີ່ນ້ອງ, ອັນນີ້ແມ່ນພາກເຊິ່ນເນາະ ຊັອບປິງເຊັນເຕີ ຢູ່ນະຄອນຫຼວງວຽງຈັນນັ້ນແຫຼະ ຢູ່ໃນກາງເມືອງ ແຖວໆຕະຫຼາດເຊົ້າ. ອັນນີ້ແມ່ນຊັ້ນລຸ່ມຂອງພາກເຊິ່ນເນາະ ຊັ້ນລຸ່ມ ຊັ້ນລຸ່ມຊັ້ນທີໜຶ່ງ ເຂົາເຈົ້າຈະມີປະມານສີ່ຊັ້ນເບາະ ອັນນັ້ນກະບໍ່ເຕັມ ກະວ່າງຢູ່ ແຕ່ວ່າອັນນີ້ແມ່ນຮ້ານມາລ່າຮອດພອດເນາະ. ມັນຈະເປັນປະເພດຊີ້ນຈຸ່ມເນາະ ແຕ່ມັນເປັນສະໄຕອາຫານແບບພວກປະເພດຄົນຈີນເນາະ ເຂົາເຈົ້າກິນເນາະ ອັນນ່າ ກິນລົດຊາດແບບສະໝຸນໄພຈີນນະ ອັນນ່າ ລະຮ້ານເຂົາເຈົ້າກະເປັນບຸບເຟ ໃຜຊິກິນກໍຕ້ອງໄດ້ນັ່ງລໍຖ້ານະ ສະແດງວ່າໄດ້ຂາຍດີຫຼາຍ. ຢູ່ສາຂາຫຼວງພະບາງກໍມີ ອັນນ່າ ອັນນີ້ກໍແມ່ນຟູດຄອດ ອັນນ່າ ບ່ອນກິນເຂົ້າເນາະ ກະຕອນນີ້ກະມີຄົນເຕັມແໜ້ນເລີຍນະ. ແຕ່ຊ່ວງເຊົ້າກໍບໍ່ຫຼາຍ ແຕ່ຊ່ວງສວຍໆໜ້ອຍໜຶ່ງ ຄືຊິແມ່ນເຂົາເຈົ້າເລີກວຽກ ພັກກິນເຂົ້າ ເຂົາເຈົ້າອອກມາກິນເຂົ້າເນາະ. ແລ້ວກໍຈະມີຮ້ານກາເຟ ຮ້ານກາເຟອາມາຊອນ ກາເຟແບຣນ. ຊັ້ນນີ້ກະເປັນປະເພດອາຫານເນາະ ຊັ້ນລຸ່ມນີ້ນະ ກໍຈະເປັນປະເພດພວກອາຫານຫຼາຍ. ອັນນັ້ນ ຊັ້ນເທິງກໍແມ່ນພວກເສື້ອຜ້າ ຂາຍເພັດນິນຈິນດາເນາະ ຊັ້ນເທິງ ອັນນັ້ນ. ໂຊນນັ້ນກໍຈະເປັນບ່ອນເຂົາເຈົ້າຂາຍລົດໄຟຟ້າ. ຊັ້ນເທິງກໍອາດຈະເປັນບ່ອນທີ່ພັກນອນຂອງແບບຄອນໂດນະ ອັນນັ້ນ.